ອ້າວ ໂອເຄ ພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ ທາງອັນເຈົ້າຂອງທີ່ເນາະ ທີ່ວ່າທາງບ່າວພອນເພິ່ນໄປເຊີນມາໃຫ້ມາເບິ່ງບ່ອນເພິ່ນຊິຂາຍດິນ. ບັດດ້ານນີ້ຊິໄດ້ບໍ່ 25? ບໍ່ໄດ້ ດ້ານເອົາ 10 ຊະ ດ້ານນີ້ ຄັນວ່າເຍື່ອມໂຕນີ້ 25 ນະ ຫຼືວ່າແນວໃດ? ມັນບໍ່ໄດ້ ເພາະວ່າເວົ້າກັບລາວແລ້ວ. ນີ້ນະ ຂ້ອຍຊິເວົ້ານີ້ນະ ລົງມາໃນນີ້ ຕະກີ້ຊຸມເຈົ້າເວົ້າກັນ 20 ແມ່ນບໍ່? ບັດນີ້ລາວຂໍ 25 ເຮົາກໍຍັບ 25 ແຕ່ວ່າຍັບທາງນີ້ເຂົາໃຫ້ເປັນ 10 ມັນກໍສ່ຳເກົ່າກັບທາງນັ້ນຄືເກົ່າຫັ້ນແຫຼະ. ມັນຊິເປັນດິນແຫຼມນະບັດນີ້. ດິນແຫຼມ. ບໍ່ ກໍແຫຼມ ມັນບໍ່ເປັນມົນທົນ. ຄັນວ່າໄດ້ ຂ້ອຍຈະປ່ອຍທາງເບິ່ງນະ. ເອົາປ່ອຍເບື້ອງນັ້ນກໍໄດ້ ປ່ອຍເບື້ອງນັ້ນກໍໄດ້. ເປັນຫຍັງ? ເອີ ປ່ອຍທາງເບື້ອງນັ້ນແຫຼະໄປ. ປ່ອຍເບື້ອງນັ້ນກໍແທກໄປນີ້. ກໍປ່ອຍເບື້ອງນັ້ນກໍບອກວ່າ ເອີ ປ່ອຍເບື້ອງນັ້ນກໍໄດ້ ມັນຈັ່ງອັນນະ ສະດວກ. ກົດໝາຍຂ້ອຍເວລາມາໃຫ້ມັນທາງມັນງ່າຍ ມັນງາມ. ອັນນີ້ ທາງມັນເຮັດໄດ້ ມັນກໍດິນມັນຕ້ອງເອົາແນວນີ້ຢູ່ແລ້ວ ດິນນະ. ເປັນມົນທົນ. ມົນທົນ 15 ຄູນ 25. ແຕ່ວ່າມັນກໍບໍ່ເຕັມ. ອ້າວ ໂອເຄ ພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ ທາງອັນເຈົ້າຂອງທີ່ເນາະ ທີ່ວ່າທາງບ່າວພອນເພິ່ນໄປເຊີນມາໃຫ້ມາເບິ່ງບ່ອນເພິ່ນຊິຂາຍດິນວ່າຊັ້ນຊະ ພີ່ນ້ອງເອີຍເນາະ. ທາງອັນບ່າວພອນເພິ່ນກະເຊີນທາງອັນອຳນາດການປົກຄອງ ຫຼືວ່າອັນທາງນາຍບ້ານເນາະ ມາເບິ່ງດິນນຳ ພີ່ນ້ອງເອີຍ. ນີ້ແຫຼະ ຄືຊິໄດ້ໃນບ່ອນນີ້ແຫຼະ ພີ່ນ້ອງເອີຍ ເພາະວ່າທາງອັນເຈົ້າຂອງເພິ່ນມາ ນີ້ແຫຼະ ພີ່ນ້ອງເອີຍ. ນີ້ເນາະ ສະບາຍດີນາຍບ້ານ. ສະບາຍດີ ສະບາຍດີ. ໂອ້ ຫຼໍ່ເລີຍບັດນີ້ເນາະ. ໂອ້ ເພິ່ນຊິຂາຍຈັກແມັດຄູນຈັກແມັດລະບາດນີ້? ຍັງບໍ່ຮູ້ລະອຽດນະ ຄັນບໍ່ແທກເບິ່ງຕົວຈິງນະ. ເອີ ມີຈັກແມັດຈັກແມັດ ກໍຈະມາເບິ່ງນຳແມັດນັ້ນແຫຼະ. ເອີ 15 ຄູນ 25. ເອີ ຄູນ 20 ແລ້ວເນາະນາງ ລົງ ເພີ່ມໃຫ້ເນາະ ເພີ່ມໃຫ້ອີກ. ເອີ ນີ້ແຫຼະ. ເອີ ນີ້ແຫຼະ. ຂານີ້ໄປໃສ? ລົງມານີ້. ໂອ້ ສະບາຍດີເດີບ່າວພອນເດີ ສະບາຍດີບ່າວພອນ. ສະບາຍດີເຈົ້າຂອງດິນເນາະ. ສະບາຍດີ. ເຈົ້າຂອງດິນກໍປັນໃຫ້ຢູ່ ປະມານ 3-4 ມື້ກັນມາເນາະ. ໂດຍ. ກໍຖ້າເກີດວ່າໄດ້ນີ້ແຫຼະ ກໍຊິຫາບ່ອນຢູ່ໃຫ້ເພິ່ນຢູ່ນີ້ເນາະ ບ່າວພອນເນາະ. ແມ່ນ ບ່ອນ ກໍຊິໄດ້ ສົງໄສຊິໄດ້ມາແຈ້ງຂ່າວດີເພິ່ນຮອບໜ້າ ເລື່ອງຂອງອັນນັ້ນແຫຼະ ພີ່ນ້ອງເອີຍ ການບ່ອນຢູ່ອາໄສ ພີ່ນ້ອງເອີຍເນາະ. ແຕ່ອັນ ຂໍຖາມໜ້ອຍໜຶ່ງເນາະ ຊື້ນີ້ຊື້ສຸດໄປພຸ້ນເລີຍບໍ່ ດິນເຈົ້ານີ້? ແມ່ນ ໄປຮອດລຸ່ມຮອດຫ້ວຍພຸ້ນ. ຮອດເຊພຸ້ນເນາະ. ຮອດເຊ ບໍ່ຮອດເຊນີ້ ເພາະວ່າຫ້ວຍນີ້ ຮອດຫ້ວຍນີ້ຊື່ໆ. ໂດຍ. ໂອ້ ແບ່ງຂາຍເທື່ອລະເລັກເທື່ອລະນ້ອຍ ມັນກໍໂອເຄຢູ່ດອກ. ອັນນີ້ຮອດໃສນີ້ ຂ້າງນີ້? ຂ້າງນີ້ກໍຮອດພຸ້ນແຫຼະ ເສົາໄຟ. ຮອດເບື້ອງນີ້ ໂຕນີ້ຫາມີແນວຂັນໂຕນີ້ ເສົາໄຟເນາະ. ໂດຍ. ຍາວລົງໄປພຸ້ນເນາະ ຍາວລົງໄປພຸ້ນ ແຫຼະ ພຸ້ນ. ໂອ້ ດີໆເລີຍ ໄປເບິ່ງນຳເພິ່ນບ່າວພອນ. ກໍບໍ່ໄດ້ຮອດຜູ້ໃດ ນີ້ ບໍ່ຮອດພຸ້ນ ບໍ່ຮອດພຸ້ນ ມາພີ້. ບໍ່ ມາແທກເບິ່ງ ໃຫ້ຈັກແມັດ ຈັກແມັດ ແລ້ວກໍແທກມາ. ເອີ ຕັ້ງແຕ່ໜ້າທາງເນາະ. ໂດຍ. ອໍ ໄດ້ດິນໜ້າທາງສະເພາະແລ້ວມັນຈັ່ງແພງບ່າວພອນເນາະ. ມັນເລື່ອງປົກກະຕິ ແຖວນີ້ມັນເປັນຊຸມຊົນເນາະ. ແມ່ນ. ມັນເປັນຊຸມຊົນ ແລ້ວກະຄ່ອນຂ້າງຈະແພງທີ່ດິນເນາະ. ຖ້າບໍ່ມີເງິນຫຼັກແສນກະຍາກຢູ່ເດ້ ຫຼັກແສນຫຼັກໝື່ນ ຕິດທາງໃຫຍ່ນຳແດ່. ອັນນີ້ກໍປັນໃຫ້ເພິ່ນຊື່ໆ. ເອີ ປົກກະຕິຂາຍນີ້ກໍ 5-6 ໝື່ນກໍຍັງບໍ່ຢາກຂາຍຫັ້ນນະ. ເອີ ເພາະວ່າມັນດິນໜ້າທາງ. ແມ່ນໆໆ. ປັນເພິ່ນ ເພິ່ນບໍ່ມີດິນຢູ່. ໂອ້ ບໍ່ມີບ່ອນຢູ່ ຄັນວ່າເພິ່ນມີບ່ອນຢູ່. ໂດຍ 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 ເອົາ ຂອບອົກຂອບໃຈ. ເອົາສົ້ນນີ້ລົງໄປພີ້ເນາະ. ໂຕ 15 ເບື້ອງໃດ? 15 ຫັ້ນນະ ທາງ ແມ່ນ. ດຶງແຕ່ພຸ້ນມາກ່ອນຊັ້ນ. ເອີ ພຸ້ນ ພີ່ນ້ອງເອີຍ. 15 ກ່ອນ ແລ້ວຈັ່ງດຶງມາພີ້. ເອີ ດຶງແຕ່ຮົ້ວພຸ້ນ. ດຶງແຕ່ຮົ້ວໂລດ. ບໍ່ດຶງໄວ້ນັ້ນມັນບໍ່ແລ້ວ. ບໍ່ແລ້ວ ເອົາຮົ້ວໄປແບບ ແຕ່ວ່າຕ້ອງເຜື່ອທາງນຳເດີ ບໍ່ໃຫ້ກາຍຫຼັກ. ແລ້ວຈະເອົາໄວ້ ທາງມັນມານີ້ເລີຍໂລດເລີຍ ປະໃຫ້ລາວຢູ່ພີ້ທາງ. ເອີ ທາງ ບໍ່ ທາງໃຫຍ່ນະ. ເອີ ບໍ່ ທາງໂຕນີ້ມັນມາໃຫ້ມັນຊື່ກັບຂອງເຮົາໂຕນັ້ນ. ເອີ ຖືວ່າຕີນທາງ ຕີນທາງກໍ ມັນກໍຊື່ຢູ່ແລ້ວ ໂຕນັ້ນກໍເລາະໄປພຸ້ນເດ້ ຫົວເລາະໄປ. ພຸ້ນແຫຼະ. ເຮັດທາງທາງນັ້ນ ເຮັດທາງທາງນີ້ ເຮັດທາງທ່ຽວລົງລຸ່ມບໍ່? ເຂົ້າໃຈວ່າເຂົາຢາກໃຫ້ທາງທາງນັ້ນແຫຼະ ໃຫ້ລົງຢູ່ ມັນຊິໄດ້ເຮັດຮົ້ວສອງຊັ້ນ ທາງນັ້ນກໍຮົ້ວ ທາງນີ້ກໍຮົ້ວ ການເຮັດທາງນີ້ແຫຼະ ເຮັດຮົ້ວຊັ້ນດຽວ. ບໍ່ ຕົວນັ້ນຈອດຈັ່ງຫັ້ນເລີຍ. ທາງໜ້າກໍດິນຂ້ອຍຄືກັນແຫຼະ ລົງໄປຮອດລຸ່ມ ຊິໂຈ້ທາງເຂດແດນເນາະ ບໍ່ຢາກຜ່າກາງ. ກໍຢາກໃຫ້ແບບວ່າເຂດແດນເບື້ອງນັ້ນ ໃຫ້ລາວຢູ່ ຄືບໍ່ສົນນັ້ນ ສົນນັ້ນບໍ່ໄດ້ບໍ່? ສົນນັ້ນບໍ່ໄດ້. ອໍ ມັນຂັ້ນກັນນະ. ກໍຄືເພິ່ນຊິ ອໍ ຕ້ອງຈົ່ງ ຈົ່ງໃຫ້ມັນຕິດກັບແດນ ແລ້ວເພິ່ນກໍແທກຈາກ 2 ແມັດ 50 ມາ. ວ່າຊັ້ນບໍ່? ແມ່ນ. ເອົາ ຊັ້ນ ຈົ່ງທາງເມື່ອນັ້ນບໍ່? ດຽວຖາມເຂົາກ່ອນນີ້ ເຂົາກຳລັງແທກຢູ່ນີ້. ລົມກັບມັນກັບພວກນີ້ນະ ພໍ່ເຈົ້າວ່າຈົ່ງ ທາງຕົວນີ້ແຫຼະ ມັນຊື່ເດ້. ດີແຫຼະ ນີ້ແຫຼະ. ອໍ ຈົ່ງຢູ່ບໍ່? ຕົວນັ້ນມັນຊິຈະເລີຍໄປພຸ້ນ. ເອົ້າ ກໍອີງຕາມ ມີແຕ່ອັນແທກ 15 ແມັດ ແທກພຸ້ນກໍໄດ້ ທາງຫາຈົ່ງໄວ້ນີ້. ເອົາໃໝ່ ເລີ່ມໃໝ່. ແມ່ນ. ພາກັນແທກມັນແລ້ວບໍ່ 15 ແມັດຢູ່ພຸ້ນ. ຮຽບຮ້ອຍແລ້ວເນາະ ຂຸດເລີຍ ຂຸດເລີຍ ເອົາອັນນັ້ນມາຂຸດເລີຍ. ແມ່ນແລ້ວ ໂອ້ຍ ເຈົ້າຂອງຈະໄດ້ດິນບໍ່ ຂຸດແລ່ນແລ້ວບາດນີ້. ເອົາ ມັນຊື່ເປັນຫຍັງ? ມາແທກຕົວນີ້ ຂຸດບ່ອນນັ້ນ. ອັນນັ້ນມັນ ຂຸດ ບໍ່ເຂົ້າໃຈເນື້ອໃນ ແຕ່ຮູ້ວ່າທາງນັ້ນມັນຍາວເທົ່າໃດຊື່ໆ ຫົກເດ້. ຂ້ອຍແທກກັບໝ່ອງນັ້ນເນາະ ຕອນເຮົາແທກເນາະ. ອັນນີ້ແຕ່ກ່ອນນີ້ເຈົ້າຊື້ດິນມາຕັ້ງຫວາຍບໍ່ນີ້? ແມ່ນລະ. ອໍ ພີ່ນ້ອງເອີຍ ເພິ່ນເຄີຍຊື້ດິນຕັ້ງຫວາຍ. ໄດ້ 20 ບໍ່ແມ່ນ 25 ບໍ່ ເວົ້າກັນມື້ນັ້ນ. ເຈົ້າຂໍ 25 25 ບໍ່? ເຈົ້າຂໍ 25 ຂໍ 20 ເອົາໃຫ້ລາວ 25 ກໍໄດ້ບໍ່? ຈະເບິ່ງດູ ຈະເບິ່ງເນາະ ເບິ່ງ ເວົ້າກັນມື້ນັ້ນວ່າ 25 15 ຄູນ 25 ມັນບໍ່ເລີຍເສົາໄຟບໍ່ນີ້? ບໍ່ໃຫ້ໄປຕາມນີ້ກໍໄດ້ ເອົານີ້ກໍໄດ້ ວ່າເສົາໄຟໜ້າທາງນີ້ແຫຼະ. ແມ່ນແຫຼະ ເຂົາຕ້ອງເຮັດຢູ່ພີ້ນີ້. ວຽກມັນແທ້ລະດັບ 5 ແມັດພຸ້ນແຫຼະ ຢູ່ໜ້າທາງ. ບໍ່ທັນວ່າ ລະດັບ 5 ແມັດ 25 ມັນທັນບໍ່? ຊື້ບໍ່ໄດ້ແລ້ວ ເພາະດິນເຈົ້າຍ້ວຍຕົງພຸ້ນແມ່ນບໍ່? ບໍ່ ເຮັດຢູ່ນີ້ ມັນຕ້ອງເປັນສີ່ຫຼ່ຽມແລ້ວລະ. ແທກຕົວນີ້ລະ ແທກຕົວນີ້ລະ ມາແທກຕົວນີ້ 15. ວ່າຊັ້ນແຫຼະ. ເພາະມັນຕ້ອງໄປຕາມລາຍເນາະ ໃຫ້ແລ່ນມັນບໍ່ໄດ້ເດ້. ໄປເບິ່ງກັນໄປ ມັນຄືອີ່ຫຍັງກັນແທ້? ທີ່ດິນລາວຄົດ ດິນລາວ ດິນງົງໄປຕາມອັນ ບໍ່ໄດ້ງົງ ຕາມ ດິນມັນຄົດໄປຕາມແດນນະ. ເຮົາກໍຕ້ອງເອົາຕາມ ກໍແມ່ນແຫຼະ ແບບວ່າຄືການຊື້ນີ້ ເຮົາກໍຕ້ອງເອົາມົນທົນນັ້ນແຫຼະ 15 ຄູນເຂົ້າກັນ. ຂ້ອຍບອກໃຫ້ເບື້ອງນັ້ນ ເຂົາວ່າເອົາເບື້ອງນັ້ນ. ບັດດ້ານນີ້ຊິໄດ້ບໍ່ 25? ຈະບໍ່ໄດ້ດ້ານ ເອົາ 10 ຊະດ້ານນີ້ ຄັນວ່າເຍື່ອມຕົວນີ້ 25 ນະ ຫຼືວ່າແນວໃດ? ມັນບໍ່ໄດ້ ເພາະວ່າເວົ້າກັບລາວແລ້ວ. ນີ້ນະ ຂ້ອຍຊິເວົ້ານີ້ນະ ລົງມາໃນນີ້ ຕະກີ້ຊຸມເຈົ້າເວົ້າກັນ 20 ແມ່ນບໍ່? ບັດນີ້ລາວຂໍ 25 ເຮົາກໍຍັບ 25 ແຕ່ວ່າຍັບທາງນີ້ເຂົາໃຫ້ເປັນ 10 ມັນກໍສ່ຳເກົ່າກັບທາງນັ້ນຄືເກົ່າຫັ້ນແຫຼະ. ມັນຊິເປັນດິນແຫຼມນະບັດນີ້. ດິນແຫຼມ. ບໍ່ ແຫຼມ ມັນບໍ່ເປັນມົນທົນ. ຄັນວ່າໄດ້ ຂ້ອຍຈະປ່ອຍທາງເບິ່ງນະ. ເອົາປ່ອຍເບື້ອງນັ້ນກໍໄດ້ ປ່ອຍເບື້ອງນັ້ນກໍໄດ້. ເປັນຫຍັງ? ປ່ອຍທາງເບື້ອງນັ້ນແຫຼະໄປ. ປ່ອຍເບື້ອງນັ້ນກໍແທກແບບນີ້. ກໍປ່ອຍເບື້ອງນັ້ນກໍບອກວ່າ ປ່ອຍເບື້ອງນັ້ນກໍໄດ້ ມັນຈັ່ງອັນນະ ສະດວກ. ກົດໝາຍຂ້ອຍເວລາມາໃຫ້ມັນທາງມັນງ່າຍ ມັນງາມ. ອັນນີ້ ທາງມັນເຮັດໄດ້ ມັນກໍດິນມັນຕ້ອງເອົາແນວນີ້ຢູ່ແລ້ວ ດິນນະ. ເປັນມົນທົນ. ມົນທົນ 15 ຄູນ 25. ແຕ່ວ່າຊັ້ນມັນກໍບໍ່ເຕັມ ບໍ່ເຕັມໝູ່ໜ່ວຍເນາະ. ບໍ່ແທກເອົາຊິໄດ້ ໄດ້ 25 ຢູ່ນີ້ 25 ເອົາແທກດູທາງນີ້. ແທກທີ່ວ່ານີ້ ຍອດແທກ ໂອ້ ກໍຊິໃຫ້ມັນສວຍທາງນີ້ຫັ້ນ. ເອົາ ບາງເທື່ອມັນບໍ່ຮອດ 15 ບໍ່ຮອດ ບໍ່ຮອດ ບໍ່ຮອດດອກ ດິນມັນຮອດແຕ່ນີ້ ນີ້ 15 ແມັດນະ. ນີ້ທະຫານມັນ 10 ປາຍ ເຂົ້າໃຈເທື່ອໃນນະ ແຕ່ດຽວນີ້ຂ້ອຍຢາກໃຫ້ທາງນີ້ມັນຊື່ ດຽວນີ້ ຊື່ຢູ່ດອກ ຊື່ຢູ່ດອກ ນີ້ມັນຊື່ໄປເລີຍຢູ່ນີ້. ແທກເອົາແຕ່ລະຂົວພຸ້ນແຫຼະ ນີ້ 14 ນີ້ 15 ຢູ່ນີ້ ນີ້ ນີ້ 15 ນີ້ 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 ເດ້ ເດ້ ພໍດີແລ້ວນີ້ ພໍດີ ນີ້ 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 ພໍດີ ຖືກມັນຄ່ອຍມາ ນີ້ 15 ຮອດນີ້. ກໍພໍດີເລີຍ ຢາມັນແຫຼະນີ້ ບໍ່ສວຍ ບໍ່ສວຍ ມັນກໍນີ້ ຊິວໄປໜ້ອຍໜຶ່ງ. ຕົວນັ້ນຍັງທັນໄດ້ດຶງ. 25 ວ່າແຕ່ພຸ້ນນີ້ ທັນໄດ້ດຶງ 15 ແລ້ວເດ້ ເຮົານີ້ ເບິດແລ້ວເດ້ ຊຸດນີ້ແຫຼະນີ້. ມັນຊິເອົາໄປຈັກທີ່. ເອົ້າ ມັນກໍຄາຄືກັນແຫຼະ ດິນເຮົາມັນກໍ ມາໃໝ່ ມາໃໝ່ ນີ້ນະ ຂ້ອຍຈະວ່າເຈົ້າເວົ້າກັນເບື້ອງເຕົ້າຕົ້ນ ແລ້ວເຈົ້າຊິໃຫ້ລາວ 20 ບາດນີ້ລາວຂໍ 25 ເຮົາຍັບ 25 ແຕ່ວ່າຍັບເບື້ອງນີ້ເຂົາ ໃຫ້ມັນເປັນ 10 ເບື້ອງນີ້ ມັນບໍ່ໄດ້ດອກ. ບໍ່ໄດ້ກ່ອນເຈົ້າຊິຊື້ເດ້. ຂ້ອຍເວົ້າອັນມັນບໍ່ໄດ້ ອັນແບບວ່າມັນບໍ່ມົນທົນ ເຈົ້າເຂົ້າໃຈແຫຼະ. ນີ້ 15 ເທົ່ານີ້. ມົນບໍ່ມົນກໍເວົ້າກັນນີ້ແຫຼະ ຢາກໃຫ້ມັນດິນມັນງາມ ຄວາມໝາຍຫັ້ນນະ ແນວນັ້ນຊື່ໆ. ງາມທີ່ທັງຈົ່ງທາງເບື້ອງນັ້ນໃຫ້ ແລ້ວເບື້ອງນີ້ລະຕັນ ຈົ່ງທາງເບື້ອງນັ້ນ. ວ່າລະຈົ່ງເບື້ອງນີ້ກໍດີໄດ໋ ລົງໄປທາງນີ້ ແລ້ວກໍມັນກໍຊິຕັນເລີຍ ມັນບໍ່ຖືກກັນເນາະ ສະບາຍເນາະ. ບໍ່ແລ້ວ ເຮົາແທກ ເຮົາຈົ່ງປົງອັນນັ້ນມ້ຽນ ແທກດ້ານນັ້ນມາພີ້ບັດນີ້. ຢ້ານ ເອົາມາແຕ່ພຸ້ນເດ້ ມັນກໍບໍ່ຕໍ່ເດ້ 15 ຢູ່ນີ້ ອະທິບາຍບໍ່ເຂົ້າໃຈ. ຕ້ອງໄດ້ແທກຕົວນັ້ນເດ້ 25 ລົງມາອີກ ແທກຕົວນັ້ນ ມັນນຳຈັບ ພີ້ນະ 20 20 20 25 ທຳມະດານີ້ ຄັນມັນແນ່ ຂ້ອຍເວົ້າມັນຊິຖືຫວ່າງນີ້ ແກນີ້ ກັນໜ້ອຍໜຶ່ງ ຈະໄດ້ 20 ຄູນ 20 ມັນບໍ່ໄດ້ ສູນ ມັນບໍ່ໄດ້ແລ້ວ ເວົ້າກັນໃໝ່ ສູນ ໃຫ້ມັນຊື້ ເອົາຂຸດ ຈັກຊິແມ່ນຮອດນີ້ຫຼືບໍ່ ດຶງມາຖື ຮອດບໍ່ຄັບພີ່ ບໍ່ ຮອດ ຮອດ ຮອດຢູ່ນີ້ ຮອດນີ້ບໍ່ 25 ດູ ຂຸດໂລດ. ຕົວນີ້ໄປຫາ ເລີຍ ເພື່ອແรง ເພື່ອລັກ. ໂອເຄ ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າກວ່າຈະຄຸຍກັນໄດ້ກະນານເຕີບ ພີ່ນ້ອງເອີຍ ມັນກະຍາກແນ່ເນາະ ພອນ. ຖືກບໍ່? ຂ້າງໄດ້ວ່າໄດ້ ຂ້າງຂ້າງໜ້າຄືວ່າແລ້ວແຫຼະ 15 ແມັດ ຄູນທາງນີ້ກະແລ້ວແລ້ວ 15 ແມັດ. ກ່ອນຊິພັງກະປານນີ້ເລີຍແລ້ວເນາະ ເນັ່ງໃໝ່ເນາະ. ເອົາຕາມນັ້ນແຫຼະ. ເອົາຕາມນີ້ແຫຼະ. ຊິວ້ຳໄປທາງກະຢາມັນ. ແມ່ນໆ ມັນບໍ່ເປັນຫຍັງດອກ. ສົມມຸດມັນຊິເດ້ງມາພີ້ກະຢາ ມັນຊິ ສົມມຸດມັນຊິເດ້ງເຂົ້າກະຢານະ ແທກສ່ຳເຮົາເວົ້າ. ຖືກຕ້ອງ ມັນທົນແຫຼະນະ ມັນທົນແຫຼະ. ໂດຍ ໂດຍ ໂດຍ. ມັນມີຫຼັກນະ ມີປາຍປອງນີ້. ຜາແລ້ງໄປຊື່ໆ ຜາແລ້ງ. ອັນນ່າ ເຂົາວ່າອັນນັ້ນກະດຶງຂຶ້ນໄປໃໝ່ກະໄດ້ ທາງໜ້າແຮງຄັກ. ບໍ່ ຕົວນັ້ນດຶງຂຶ້ນມາໃໝ່ໂລດ ຕົວນັ້ນຫາ. ດຶງ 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 ບໍ່ ອັນຄວາມຍາວຂ້າງໜ້າດຶງມາໃໝ່ກະໄດ້. ໝາຍໄວ້ແລ້ວບໍ່? ຊຸເຈົ້າດຶງມາແລ້ວບໍ່ທາງໜ້າ? ອໍ ດຶງມາຮອດທີ່ນີ້ເນາະ. ອໍ ເສັ້ນຕົ້ນໄມ້ນີ້ ໄອ້ຕົວນີ້ກໍໄດ້ ນີ້ ນີ້ ຄາບຕົ້ນໄມ້ນີ້ ບັດຕົວນັ້ນກູກໍນັ່ງພຽງເອົາ. ຄືເກົ່າ. ເອົາເຂົ້າໄປຫັ້ນກໍໄດ້ ເອົາ. ເບິ່ງ ເບິ່ງ. ໂອເຄບໍ່? ຜູ້ດຶງພຽງເທື່ອເຂົາໃຫ້ສິນບົນມາຄືນ ເອົາໄປສ້າງ. ມາ ໂອເຄແຫຼະ. ເອົາ ຄັ້ງແລກກໍຍັງເຊືອກຈອງຄືເກົ່າ. ໂອເຄ ພີ່ນ້ອງເອີຍ ມີແຕ່ວ່າຕົກລົງກັນຮຽບຮ້ອຍແລ້ວ ມີແຕ່ວ່າທາງນາຍບ້ານເພິ່ນກໍຊິຂຽນບົດບັນທຶກເນາະ ຂຽນໃບຕາດິນ ພີ່ນ້ອງເອີຍ ການຊື້ຂາຍ ພີ່ນ້ອງເອີຍ ບາດນີ້ເນາະ. ເອົາ ໂອເຄ ພີ່ນ້ອງເນາະ ຫຼັງຈາກຄຸຍກັນຕົກແຕກແລ້ວເນາະ ພີ່ນ້ອງ ເງິນສົມທົບຈາກທາງອັນເອື້ອຍອ້າຍຈາກທາງອາເມລິກາ ພີ່ນ້ອງເອີຍເນາະ ເອື້ອຍກັບອ້າຍເພິ່ນເນາະ ເພິ່ນກໍວ່າ ໂດຍ ສະບາຍດີບ່າວພອນ ເພິ່ນກໍວ່າສົມທົບເຂົ້າໄປໃຫ້ບ່າວພອນເດີ ເພິ່ນວ່າ ໃນຈຳນວນເງິນຢູ່ 200 ເນາະ ມັນກໍຊິເຫຼືອຢູ່ອັນນ່າ ລ້ານໜຶ່ງເນາະ ລ້ານກວ່າໆແລ້ວພີ່ນ້ອງ 1,200,000 ເນາະ ແລະກະວ່າລະກະຊິໄດ້ເອົາໄວ້ອັນ ເພື່ອຊື້ເສດຫຍັງ ແລ້ວກະຊິໄດ້ຊື້ສັງກະສີມາໃຫ້ເພິ່ນເນາະ ເພື່ອຍ້າຍກະທ່ອມ ເພື່ອຍ້າຍກະທ່ອມມາເນາະ ແມ່ນ ເອົາໄວ້ລ້ານໜຶ່ງ ແລະອີກ 3 ລ້ານຊິມອບໃຫ້ເຈົ້າເນາະ ໂດຍ ພໍດີເປັນ 30 ລ້ານເນາະ ຕອນນີ້ເຈົ້າມີຢູ່ເທົ່າໃດ? 27 27 ລ້ານ ດຽວຊິເອົາໃຫ້ກ່ອນຊະ 27 ແລ້ວກະຊິໄດ້ສົມທົບຢ່າງອື່ນນຳ. ນັ້ນແຫຼະ ເພາະວ່າມີຄ່ານາຍບ້ານນຳແດ່ ຖ້າບໍ່ມີກະເອົາໂຕນີ້ເລີຍກະໄດ້ ຄ່ານາຍບ້ານ. ກະດຽວຈັ່ງວ່າກັນນັ້ນນະ. ແລ້ວຈັ່ງວ່າກັນເນາະ ຖ້າເຈົ້າວ່າບໍ່ມີກະ ຊິເອົາງົບໃນຈຳນວນ 200 ຫຼຽນນີ້ກໍໄດ້. ຖ້າວ່າປົກກະຕິມັນ 700,000 ຢູ່ແລ້ວ ມັນກໍຊິເຫຼືອຢູ່ ວ່າລາວອອກກັນເດ້. ອອກກັນເນາະ ຄົນລະ 350,000. ໂອ້ ຄົນລະ 350,000 ຊັ້ນນະ ບໍ່ພອນກໍຈັດການເອງເລີຍກໍໄດ້ ທີ່ເຫຼືອກໍຊິໄວ້ ເຈົ້າຂອງດິນລາວກໍຊິອອກນຳ. ສະໃຫ້ເຈົ້ານັບກ່ອນນະ ເອົາທີລະຫົວກ່ອນ ເອົາ 1 ລ້ານນີ້ 10 ໂອເຄ 2 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄເນາະ 3 ລ້ານ. ຮະ ຈ່າຍເອງໂລດ ໃນບ້ານ ຢ່າໄປຊວນແມ່ເດີ. ກະສະຫຼຸບກະ ຊ່ອຍເພິ່ນນຳບໍ່? ຈ່າຍ 700,000 ເນາະ. ຄ່ານາຍບ້ານ 700,000 ຄືເກົ່າເນາະ. ໂອເຄ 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 ເຮົາກະຊິຈ່າຍເລີຍເນາະພີ່ນ້ອງ ຄ່ານາຍບ້ານເນາະ. ຈ່າຍ ເພາະວ່າທຳນຽມມັນກໍຄ່າເພິ່ນມາວັດແທກເດ້ ແຕ່ດິນກໍຕ້ອງຈ່າຍໃຫ້ເພິ່ນ. ປົກກະຕິກໍໃນລາຄາທີ່ເຮົາເຄີຍຊື້ກໍ 700,000 ເພາະເຮົາຊື້ຂອງອັນທາງນ້ອງລິນດາ ກະທົ່ວໆໄປກະລາຄາ 700,000 ແມ່ຄຳຕາກະ 700,000 ເນາະ. ອັນນີ້ທຳນຽມບ້ານຫັ້ນແຫຼະເນາະ ແບບວ່າຄ່າ ເອີ້ນວ່າປະທັບຕາ ແມ່ນເນາະ. ອັນນີ້ທຳນຽມ ແບບວ່າຕາມຫຼັກຂອງພາສີດິນຫັ້ນແຫຼະເນາະ. ອ້າວ ພີ່ນ້ອງເອີຍ ກໍມີແຕ່ວ່າໃຫ້ຊຸມເພິ່ນໄປຂຽນອີ່ຫຍັງຮຽບຮ້ອຍແຫຼະ ຂຽນອັນນັ້ນກ່ອນ ເພາະວ່າຂຽນໃຊ້ເວລາຢູ່ເກືອບຊົ່ວໂມງພຸ້ນໃດ໋. ເພາະວ່າເພິ່ນບໍ່ມີອັນກາກບອນເດ້. ແມ່ນໆໆ ຖ້າເພິ່ນມີກາກບອນຂຽນປຶບ ກໍຍັງອອກໄປເລີຍ. ໂອເຄ ໂອເຄ ຕອນນີ້ເພິ່ນແລ້ວຫຼືວ່າຍັງລະວະ? ຍັງໆ ເພິ່ນກຳລັງຂຽນຢູ່. ອ້າວ ໂອເຄ ໂອເຄ ພີ່ນ້ອງເອີຍ ຫຼັງຈາກໄດ້ດິນກະເປັນຈັ່ງໃດ? ສະບາຍດີເດີ ບໍ່ເຄີຍເຫັນໜ້າຈັກເທື່ອ ບໍ່ໄດ້ຄ່ອຍໄດ້ຢູ່ເຮືອນເນາະ. ເປັນຜົວລາວນີ້ບໍ່? ແມ່ນ. ໂອ້ ໄປແຕ່ລະມື້ໄປໃສນະ ແຕ່ລະມື້ຫະ? ໄປພັດເຂົ້າ ໄປພັດເຂົ້າ. ໄດ້ຫຼາຍບໍ່? ໄດ້ 10 ສອບ ໄດ້ 10 ສອບແຫຼະເນາະ. ແບບບໍ່ໄດ້ໄປກ່ຽວນຳເຂົາບໍ່ ຫຼືແນວໃດ? ບໍ່. ອໍ ບໍ່ໄດ້ກ່ຽວເນາະ ມີແຕ່ລູກໄປເນາະ. ມີແຕ່ລູກ. ອໍ ແຕ່ເຈົ້າໄປນຳຫົວປັ່ນເຂົ້ານີ້ເນາະ. ໂດຍ. ໂອ້ ເປັນຈັ່ງໃດແບບຄວາມຮູ້ສຶກສອງຜົວເມຍນີ້ ຫຼັງຈາກໄດ້ດິນນີ້? ດີໃຈ. ກໍດີໃຈນະ. ດີໃຈຫຼາຍຢູ່ບໍ່? ດີໃຈຫຼາຍ. ອັນນ່າ ຖ້າເກີດວ່າບໍ່ມີອັນຜູ້ໃຫຍ່ເພິ່ນຊ່ອຍນີ້ ຄິດວ່າຊິໄດ້ບໍ່ສ່ຳນີ້? ຮະ ຄິດວ່າຊິໄດ້ຢູ່ບໍ່? ບໍ່ໄດ້ ເນາະ ຫາກິນຊຸມື້ວ່າຊີ້ບໍ່? ໂດຍ. ອໍ ພໍໄດ້ແຕ່ອັນເຮັດນາກິນເຂົ້າ ໄປຫາຮັບຈ້າງກິນເຂົ້າຊື່ເນາະ. ໄຮ່ນາຕາກ້ານີ້ບໍ່ມີເລີຍເນາະ ດິນດອນຕອນຫຍ້າເນາະ ບໍ່ມີເນາະ. ໂອ້ ໂດຍ ໂດຍ ເອົ້າ ກະໄປເຮັດວຽກຊະ ສ່ຳນີ້ແຫຼະ. ອັນນີ້ເຈົ້າກໍຕັດເຮັດຫຼັກຮົ້ວເດີນີ້ ໄມ້ໂຕໃດດີນີ້. ອັນນີ້ນີ້ ຕົ້ນມັນດີໆນີ້ ຕັດເຮັດຫຼັກຮົ້ວເລີຍນີ້ ນີ້ພີ່ນ້ອງເອີຍ ເພິ່ນກໍຊິຕັດໄປນີ້. ຫຼັງຈາກໄດ້ແລ້ວ ເພິ່ນກໍພາກັນຖາກທາງເລີຍພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ກໍຊິໄປຕິດຕາມເບິ່ງຕອນນັ້ນ ເພິ່ນຈ່າຍເງິນເນາະພີ່ນ້ອງ ແລ້ວກໍຕອນເພິ່ນເຊັນ. ອ້າວ ພີ່ນ້ອງເອີຍ ເພິ່ນທາງຄະນະບ້ານເພິ່ນກໍຊິອ່ານບົດບັນທຶກການຊື້ຂາຍພີ່ນ້ອງ. ເປີດເບິ່ງແດ່ ມາຟັງອ່ານຈັ່ງເຊັນແລ້ວ ໄປໃຜໄປມັນໄດ້ບາດນີ້. ອາຍຸພີ່ມື້ນີ້ຈັກປີບໍ່? 35 ມື້ນີ້ແຫຼະ. ໂອ້ 35 ນີ້ແປກ ແບບປ່ຽນອາຍຸໃຫ້ລາວເດ້. ດີໃຈບໍ່ໄດ້ອາຍຸໃໝ່? ບໍ່ຈັກອາຍຸ ອາຍຸ ຂໍອະນຸຍາດເດີ ລູກຫັ້ນ ຖາມເນາະ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ ແຂວງສະຫວັນນະເຂດ ເມືອງຊົນບູລີ ບ້ານລຳຕວຍເນາະ. ໃບມອບກຳມະສິດທີ່ດິນ ໂດຍສອງໜ້າພະຍານຄົບກະສຽນສາມຄົນດັ່ງລຸ່ມນີ້ເນາະ. ໜຶ່ງ ທ່ານຄຸນຕາ ແກ້ວອາຊາ ຮອງນາຍບ້ານຢູ່ບ້ານລຳທວຍ ເມືອງຊົນບູລີ ແຂວງສະຫວັນນະເຂດ. ສອງ ທ່ານອິນທະວາ ໝື່ນວິເສດ ອາຍຸ 45 ປີ ຢູ່ບ້ານລຳທວຍ ເມືອງຊົນນະບູລີ. ຂ້າພະເຈົ້າ ນາງປິກ ອາຍຸ 49 ປີ ສັນຊາດລາວ ອາຊີບຄ້າຂາຍ ປັດຈຸບັນຢູ່ໜ່ວຍ 4 ບ້ານລຳທວຍ ເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ຕົກລົງມອບທີ່ດິນຈຳນວນໜຶ່ງຕອນ ເຊິ່ງມີເນື້ອທີ່ທັງໝົດ 375 ຕາແມັດ ແລະ ມີຂອບເຂດແດນດັ່ງລຸ່ມນີ້. ທິດເໜືອຕິດກັບດິນນາງປິກ ຍາວ 25 ແມັດ, ທິດໃຕ້ຕິດກັບເສັ້ນທາງແດງ ຍາວ 25 ແມັດ, ທິດຕາເວັນອອກຕິດກັບດິນບ່າວຫຼ້າ ຍາວ 15 ແມັດ, ທິດຕາເວັນຕົກ ຖືກແລ້ວ. ທິດຕາເວັນຕົກຕິດກັບດິນນາງປິກ ຍາວ 15 ແມັດ. ເນື້ອທີ່ດິນດັ່ງກ່າວ ໄດ້ມອບໃຫ້ແກ່ນາງໜອມ ອາຍຸ 38 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານລຳທວຍ ເມືອງຊົນນະບູລີ ແຂວງສະຫວັນນະເຂດ. ນັບແຕ່ມື້ໄດ້ຕົກລົງເຊັນສັນຍານີ້ເປັນຕົ້ນໄປ, ດິນດັ່ງກ່າວແມ່ນເປັນກຳມະສິດຂອງນາງໜອມ ເປັນເຈົ້າຄອງ ແລະ ຄຸ້ມຄອງນຳໃຊ້ຢ່າງເດັດຂາດ. ມູນຄ່າດິນ 30 ລ້ານກີບ, ວົງເລັບ 30 ລ້ານກີບ. ຖ້າຫາກມີພີ່ນ້ອງຜູ້ໃດມາທວງຖາມເນາະ ເອົາຄືນ, ຂ້າພະເຈົ້າຜູ້ມອບຈະຮັບຜິດຊອບຕໍ່ລະບຽບກົດໝາຍຂອງບ້ານເມືອງທຸກປະການ. ດັ່ງນັ້ນຈຶ່ງເຮັດໃບມອບກຳມະສິດນີ້ເພື່ອເປັນຫຼັກຖານນຳໄປສະເໜີພະແນກທີ່ກ່ຽວຂ້ອງ, ຊັບສິນທີ່ດິນ ເມືອງ ຫຼື ແຂວງ ຈົ່ງໄດ້ພິຈາລະນາຕາມຄວນດ້ວຍ. ສ່ຳນັ້ນນະ ບໍ່ມີຫຍັງ. ທີ່ລຳທວຍ ວັນທີ 15 ເດືອນ 8 2025. ຖືກບໍ່? ຫັ້ນຖືກແລ້ວ. ຖືກ ຖືກ. ຊິເຊັນໄດ້ບັດນີ້. ເຊັນເລີຍ ເຊັນເລີຍ. ເອົາ ອັນຜູ້ມອບກ່ອນເຊັນ. ເຊັນແບບໃດ? ນີ້ ໃສ່ກະອັນນັ້ນ ນ້ຳແດງ. ໂອ້ຍ ກໍເວົ້າຫຍອກຊື່ໆ ເຈົ້າກໍມັກເວົ້າເນາະ. ຫຍອກກໍບໍ່ໄດ້ເນາະ. ບ້າ ຢ່າມາສໍ້ກັບຂ້ອຍເດີ. ເອົາໄປໂປະຂ້າງນີ້ ຍັງໃບໜຶ່ງ ຍັງໃບໜຶ່ງ ສອງໃບ. ລູກ 15 ລູກເທົ່າໃດ? ລູກ 20 ປີ. ເອີ ລູກ 20. ອ້າວ ພໍ່ແສງປີນະ ເຂົາວ່າອາຍຸເຈົ້າເທົ່າໃດ? 10 ປີ ວ່າລູກເຈົ້າໄດ້ 20 ປີ ວ່າ. ໂອ້ຍ ຈັກອາຍຸລູກ ອາຍຸພໍ່. ຈຶກ. ໂອ້ ຍັງໃບໜຶ່ງ ແປະຊະ. ແປະໃສ່ໃນບ້ານແດ່ແມ່ແລງ ແປະໃສ່ໜ້າຜາກ. ໂອເຄ. ເອົາໃນບ້ານເຊັນ. ເອົາຄວາມໜ້າເຊັນຢູ່. ເອົາ ບໍ່ພອນໄປເຊັນ. ເອີ ໄດ້ຈົນໄດ້ເນາະດິນ. ພີ່ນ້ອງເອີຍ ຮຽບຮ້ອຍບາດນີ້ ມີແຕ່ຊິມອບໜ້າທີ່ໃຫ້ທາງບໍ່ພອນເພິ່ນຈ່າຍເງິນເນາະ ພີ່ນ້ອງເອີຍ. ພີ່ນ້ອງເອີຍ. ເອົາເນາະພີ່ນ້ອງ ໄດ້ຕົກລົງການຊື້ທີ່ດິນຮຽບຮ້ອຍເນາະ. ອ້າວ ກໍບຽດໂລດ. ແລ້ວກະຊິຈ່າຍເງິນເພິ່ນເນາະພີ່ນ້ອງ. ມາເລີຍ ອັນ ມອບເງິນ. ເຈົ້າກະຈັບ ບໍ່ໄດ້ຢ້ານ. ເອົາ ຢູ່ດຽວຢູ່ພຸ້ນໝົດ. ເອົາແຫຼະ. ເອົາ ໄດ້ມອບດິນມອບດອນໃຫ້ເພິ່ນແລ້ວເດີ ນີ້ເດີ. ໂດຍ ໂດຍ. ໃຫ້ເພິ່ນຢູ່ດີມີແຮງ. ນັບເບິ່ງກ່ອນເດີ ນັບເບິ່ງກ່ອນເດີ ນັບເງິນກ່ອນ. ນັບຕອນນີ້ກໍໄດ້ ໄດ້ແຫຼະ ເພາະວ່າເຂົ້າກ່ອນ. ເອີ ໂອເຄ. ນາງມານັບນາງ. ມານັບເງິນກໍໄດ້. ເພິ່ນກໍຊິໄດ້ນັບເງິນກ່ອນພີ່ນ້ອງ ແຕ່ລະຄັນ ຖືວ່າດົນເຕີບໄດ້ເງິນ 30 ລ້ານເນາະ ຄັນລະລ້ານ ເພື່ອຊິນັບແລ້ວພີ່ນ້ອງເອີຍ ມັນຫຼາຍ. ພີ່ນ້ອງເອີຍ. ຖືວ່າເພິ່ນນັບໄວເນາະ. ເປັນແມ່ຄ້າ. ແມ່ນ. ຖືວ່າພໍນິຊາໄດ້ນັບເງິນ ເມື່ອຍນັບເງິນ. ຄືເງິນຊິໄດ້ 100 ລ້ານເນາະ. 100 ລ້ານນີ້ມ່ວນເບິດມື້ບໍ່ ບໍ່ພໍ. ເຄີຍນັບເງິນໄວ. ເອີ. ແລ້ວລະບໍ່ນີ້? ຍັງອີກສາມແພັກ ສີ່ແພັກ. ເຮົານີ້ຍັງບໍ່ທັນໄດ້ເຄິ່ງໜຶ່ງ. ເອີ. ນັບທີລະໃບເດ້. 27. ຈົບ ພີ່ນ້ອງເອີຍ. ຂອບມົກຂອບໃຈຫຼາຍໆເດີ ຂອບບຸນຂອບຄຸນເດີ. ເອົາ ພີ່ນ້ອງເອີຍ. ຂອ ອບໃຈ ຂອບໃຈ. ໂອເຄ ພີ່ນ້ອງເອີຍ. ຖືກເລກອັນຊິ ກະຮ້ອງ ຖືກເລກຊິສົ່ງຄືນດອກເງິນ. ເລກໄທ 100 ລ້ານນັ້ນເນາະ. ໂດຍ ເອົາຫຼາຍໆແລ້ວນະ. ເອີ 100 ລ້ານກະຊິສົ່ງຄືນເລີຍເນາະ. ສົ່ງຄືນເລີຍ ບໍ່ເອົາດອກເງິນ. ເອົາ ຄັນພໍດີແລ້ວໄປຊື້ໄມ້ໃຫ້ລາວ ເຮັດເຮືອນໃຫ້ລາວເລີຍ ຄັນຖືກເລກວ່າຊັ້ນຊະ. ເອົາ ຂອບອົກຂອບໃຈຫຼາຍໆ. ໂອເຄ ພີ່ນ້ອງເອີຍເນາະ. ເບິ່ງຖ່າຍຮູບ. ອ້າວ ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າເພິ່ນຈ່າຍເງິນເສັດຫຍັງລະ ສອງເຖົ້າເພິ່ນກະດີມົກດີໃຈ ກະພາກັນມາເຮັດເລີຍເນາະ. ສູ້ໆເດີ. ເອົາ ດີໃຈນຳເດີ. ໂດຍ. ເອົາ ຕັ້ງໃຈ ບາດນີ້ແມ່ນຖາງແລ້ວບາດນີ້ເນາະ. ໂດຍ. ເຖິງບໍ່ໄດ້ຊິຍ້າຍອອກມາຢູ່ນີ້ ຮະ? ອໍ ມື້ອື່ນຊິຍ້າຍອອກມາເລີຍເນາະ. ໂອ້ ໂອເຄ ພີ່ນ້ອງເອີຍເນາະ ມື້ອື່ນນີ້ເພິ່ນຊິຍ້າຍອອກມາເລີຍເດ້ ພີ່ນ້ອງເອີຍ ນີ້ ຖາງເລີຍ ນີ້ເນາະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ກະຊິປ່ອຍໃຫ້ເພິ່ນເຮັດວຽກເຮັດງານໄປເນາະ. ຫຼັງຈາກທີ່ວ່າໄດ້ດິນກະດີມົກດີໃຈຫຼາຍ ເພິ່ນວ່າ ກະລົງມືເຮັດທັນທີເລີຍເນາະ. ຄລິບນີ້ບໍ່ຫຼ້າກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ພີ່ນ້ອງ. ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ກະຊິມາອັບເດດໃຫ້ເພິ່ນເນາະ ສະຖານະການຢູ່ໃນນີ້ລະ ພີ່ນ້ອງເນາະ. ເອົາ ໂອເຄ ພໍ້ກັນໃໝ່ຄລິບໜ້າ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງ. ບາຍບາຍ.